ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງເນາະ ສະບາຍດີໃນຍາມແລງເນາະພີ່ນ້ອງ. ມື້ນີ້ກໍເປັນມື້ທີສອງເນາະ ໃນການມາໄຖນາຂອງເຮົາ ແລ້ວກໍເປັນຄືນທີສອງທີ່ເຮົາຈະນອນນາເໝືອນເດີມ ກໍຄືມື້ວານເນາະ ມາມື້ທຳອິດກະມາໄຖ ແລ້ວຄິດວ່ານ້ອງຊາຍກັບໝູ່ຫັ້ນນະ ຊິນອນຢູ່ພີ້ທັງສອງ. ສຸດທ້າຍກໍບໍ່ນອນ ຖ້າແມ່ມາກໍບໍ່ມາ ຖ້າພໍ່ກໍບໍ່ມີຜູ້ໃດມາ ຝົນກໍຕົກ ໄດ້ນອນພີ້ເນາະ. ແລ້ວມື້ນີ້ກໍຄືພໍ່ກໍມາຊ່ວຍວຽກເນາະ ແຕ່ວ່າຝົນຕົກໜັກເນາະ ຕັ້ງແຕ່ເຊົ້າຈຳແລງພີ່ນ້ອງ ແບບວ່າຕອນເຊົ້ານີ້ຕົກແຮງ ຕອນແລງນີ້ກໍຍັງຢອກໆແຢກໆ ບໍ່ມີແຫ້ງເນາະພີ່ນ້ອງ. ເຮັດວຽກຄວາມຍາກລຳບາກເນາະ ໄຖນາມື້ນີ້ບໍ່ມີຄົນມາຊ່ວຍ ອີ່ພໍ່ກໍແບບວ່າເປັນແດ່ບໍ່ເປັນແດ່ ອັນລົດໄຖຫັ້ນນະ ມີແຕ່ນ້ອງຊາຍ ແລ້ວບັດນີ້ຊ່ວຍກັນເນາະ ເວລາລົດລົງລົດຂຶ້ນ ໂອ້ ຍາກລຳບາກ ເພາະວ່າເປັນນາຂັ້ນໄດເນາະ ບໍ່ຄືນາແບບມັນທົ່ງພຽງຫັ້ນນະ ມັນສະບາຍຢູ່ ແຕ່ວ່າມື້ນີ້ຈະນອນນີ້ນະພີ່ນ້ອງ ນຸ່ນກໍບໍ່ຢາກນອນສຸດໆ ບອກໃຫ້ພໍ່ນອນພີ້ ເພາະວ່າອັນມື້ຄືນນອນແລ້ວກໍມັນແບບນອນບໍ່ຄ່ອຍຫຼັບ ຂີ້ຢ້ານ ແລ້ວກໍນຸ່ນມາຫຼັບຕອນປະມານ 2-3 ໂມງ ໃກ້ໆຈະເຊົ້ານະ ແລ້ວຝັນແບບແປກໆນະເນາະ. ແລ້ວມື້ນີ້ກໍບໍ່ຢາກນອນແລ້ວ ແຕ່ວ່າບໍ່ມີຜູ້ໃດນອນ ເອີຍເນາະ. ບໍ່ແລ້ວເທື່ອພີ່ນ້ອງ ມື້ທີສອງຍັງບໍ່ແລ້ວ. ນຸ່ນວ່າແລ້ວຊິມາໄຖນານີ້ ສາມມື້ສອງຄືນ ເປຍເລີຍເນາະ. ມື້ອື່ນໜ້າຈະຕື່ນເຊົ້າມາຈະໄຖຊ້ຳເນາະ ຍັງປະມານສາມສີ່ໄຮ່ນີ້ແຫຼະເນາະ. ເຮົາໄຖກໍຄືມື້ວານນີ້ຍັງໄຄມີຄົນຊ່ວຍເນາະ ແບບວ່າສາມຄົນຊ່ວຍກັນ. ມື້ນີ້ກໍຄືນ້ອງຊາຍໄຖຄົນດຽວ ພໍ່ກໍບໍ່ເປັນ ບໍ່ເປັນແບບວ່າຈີອ່ຽວຈີໂຄ້ງອີ່ຫຍັງນະ ລາວຢ້ານເນາະ. ແລ້ວນຸ່ນຍັງໄປຊ່ວຍ ເພາະວ່ານຸ່ນກໍມີປະສົບການໃນການໄຖເນາະ ແຕ່ລະປີນຸ່ນກໍມາຊ່ວຍລາວ ອັນໜ້ອຍໜຶ່ງໜ້ອຍໜຶ່ງ ແບບວ່າຄັນວ່າໄຖຢູ່ເຄິ່ງກາງນັ້ນມັນເປັນ ແຕ່ວ່າໄຖຢູ່ແຄມນັ້ນບໍ່ຄ່ອຍເປັນປານໃດ ເພາະວ່າເວລາເຮົາໂຄ້ງຫັ້ນນະ ມັນຫັກໂຄ້ງ ເຮົາຕ້ອງໄດ້ໃຊ້ແຮງເນາະ. ແລ້ວບັດນີ້ກໍຊ່ວຍກັນໝົດມື້ ມື້ນີ້ຝົນກໍຕົກ ເບິ່ງຫົວແບບໃສ່ແພຢາງແລ້ວຍັງປຽກເນາະ. ສົ້ງເສື້ອກະຍັງແຕ່ຊຸດດຽວ ແລ້ວກໍຢາກປຽກໜ້ອຍໜຶ່ງເນາະ ນຸ່ນວ່າຊິຟິງໄຟເອົາ ເພາະວ່າບໍ່ໄດ້ເອົາເຄື່ອງມາຫຼາຍເນາະ. ມື້ວານນີ້ກໍຄືມາທຳອິດຫັ້ນນະ ບໍ່ໄດ້ເອົາເຄື່ອງມາເລີຍເນາະ. ດົນມາກໍວ່າ ໂອ້ ຄັນວ່າຊິໄດ້ນອນຈັ່ງຊີ້ ຖາມນ້ອງຊາຍວ່າ ມີຄົນຊິນອນຢູ່ບໍ່ ເປັນໝູ່ຢູ່ພີ້ ວ່າ ໂອ້ ບໍ່ມີ ຕັ້ງແຕ່ຕອນສວຍນະ. ນຸ່ນກໍເລີຍແບບວ່າໂທບອກຄົນຢູ່ບ້ານວ່າ ມີຄົນຜ່ານມາທາງນີ້ກໍຝາກເຄື່ອງມາໃຫ້ແດ່ ແລ້ວແມ່ກໍຝາກຊຸດໜຶ່ງ ຝາກເສື້ອນີ້ກັບສົ້ງຜືນໜຶ່ງ ນຸ່ງມື້ນີ້ໝົດມື້ ແລ້ວກໍຈະນຸ່ງນອນ ເຮັດວຽກໝົດມື້ອີກ. ໂອ້ ປຽກແດ່ ວ່າຈະຕາກເຄື່ອງເນາະ ດັງໄຟຢູ່ລຸ່ມນີ້. ຕອນນີ້ຄືມາແຕ່ງກິນແລ້ວຕອນຫົວແລງນີ້ນະ ແຕ່ວ່ານ້ອງຊາຍຍັງຊອກບ່ອນຊິເອົາລົດຂຶ້ນເນາະ. ຄວາມຍາກລຳບາກ ມື້ກີ້ນຸ່ນຈົນສະຫຼົບ ນຸ່ນວ່າ ໂອ້ຍ ກໍອັນຄ່ອຍເອົາຂຶ້ນມາມື້ອື່ນບໍ່ ເພາະວ່າມັນເມື່ອຍເນາະ. ເອົາ ບໍ່ຍອມ ວ່າ ເອີ ເຮັດຫຍັງກໍເຮັດໃຫ້ມັນແລ້ວນະ ປະບ່ອນນີ້ບ່ອນນັ້ນ ມັນຫຍຸ້ງຍາກ ກໍເຮັດແນວໃດມັນເມື່ອຍແບບ ເມື່ອຍຈົນແບບ ໂອ້ຍ ຫາຍໃຈບໍ່ໄດ້ເລີຍພີ່ນ້ອງເດ້. ຊິໃຫ້ພີ່ນ້ອງເບິ່ງເນາະ ເຮົາມາໄຖນີ້ ນາຢູ່ຂ້າງໆ ນາສາວແໝ່ມເຂົາເຈົ້າກໍເລີ່ມໄຖແລ້ວມື້ນີ້ ແຕ່ວ່າໄຖຫາກໍໄດ້ໜ້າຈະປະມານສາມສີ່ໄຮ່ນີ້ແຫຼະ ແລ້ວກໍເຂົາເຈົ້າກໍພັກຜ່ອນ. ບໍ່ຮູ້ວ່ານອນຢູ່ຕູບນີ້ບໍ່ ຫຼືວ່າກັບເມືອນອນບ້ານເນາະ ເພາະວ່າຝົນຕົກແບບຊີ້ ເຮົາກໍຂີ້ຄ້ານທ່ຽວໄປທ່ຽວມາເນາະ ແລ້ວມັນໄກແດ່ຫັ້ນນະ. ບ່ອນທີ່ເຮົາໄຖຕັ້ງແຕ່ມື້ວານນີ້ນະ ເລີ່ມຕົ້ນກໍແຖວນີ້ແຫຼະ ພຸ້ນ ອັນຍັງບໍ່ແລ້ວພຸ້ນ ໜຶ່ງ ສອງ ສາມ ສີ່ ເດ້ ອັນນ້ອຍໆນີ້ນະ ມັນຄົນນອນໄດ້ຫັ້ນ ລາວດຶງລົດໄຖ ດຶງບໍ່ໄດ້ ລົດໄຖຈອດຢູ່ບ່ອນພຸ້ນເນາະ ດຶງກໍບໍ່ໄດ້ ບໍ່ໄປບໍ່ມາ ເພາະວ່າແບບຝົນຕົກນະພີ່ນ້ອງ. ໂອ້ ຫຍຸ້ງຍາກແທ້ວ່າໃນການເຮັດນາປີນີ້ພີ່ນ້ອງ. ມັນກໍເໝາະຢູ່ເນາະ ໃນການເຮັດນາ ເວລາຝົນຕົກແບບຊີ້ ໄຖນາບໍ່ ລາດນາບໍ່ ປູກເຂົ້ານາບໍ່ເນາະ ແຕ່ວ່າມັນລຳບາກຄົນເຮັດວ່າບໍ່ໝົດເນາະ. ບັນຍາກາດຕອນຫົວແລງພີ່ນ້ອງ ຝົນຕົກບໍ່ຢູ່ບໍ່ເຊົາ ຕົກຢູ່ຫັ້ນແຫຼະ. ໂອ້ ເນາະ ຈົນແບບວ່າຊິຄ່ຳຊິມືດ ແຕ່ວ່າມັນສະຫວ່າງໜ້ອຍໜຶ່ງແລ້ວ. ມື້ກີ້ນະມືດໆ ຕອນປະມານ 3-4 ໂມງນີ້ນະ ມືດ. ນຸ່ນກໍເລີຍບອກ ບອກໃຫ້ພໍ່ກັບຕັ້ງແຕ່ 3 ໂມງ ວ່າຝົນແຮງແດ່ ແລ້ວກໍມືດ ບໍ່ມີຜູ້ໃດ ເກືອບເປັດເກືອບໄກ່ເນາະ. ບັນຍາກາດຕອນນີ້ ຄວາມດີພີ່ນ້ອງເອີຍ ເໝາະແກ່ການນອນ ແຕ່ວ່າຕົວເອງມາເຮັດວຽກຈົນນອນແບບສະຫຼົບສະໄລ ຄືນຢ້ານເນາະ ນອນບໍ່ຄ່ອຍຫຼັບເດ້. ສະພາບທີ່ນອນພີ່ນ້ອງ ເໝືອນເດີມ ກາງເຕັນ ກາງເຕັນແລ້ວນຸ່ນເອົາບ່ອນນອນນີ້ ນ້ອງຊາຍວ່າຊິນອນຢູ່ນອກ ເພາະວ່າກາງເຕັນມັນນອນແລ້ວກໍມັນອຶດອັດ ແລ້ວວ່າມັນຮ້ອນເນາະ ແລ້ວກໍນຸ່ນໄດ້ເປີດຝາກນັ້ນ ມັນເປັນມຸ້ງຝາກນັ້ນແຮງ ນຸ່ນຢ້ານເດ້ ເປີດປະຈະນັ້ນເອີຍເນາະ ຄວາມຍາກລຳບາກພີ່ນ້ອງເອີຍ. ລາວປູເມື່ອຄືນນີ້ ເອົາແພມາຢູ່ມາຍະເດ້ ເອົາຈຸນັ້ນມາປູເນາະ. ຕອນນີ້ຄືນຸ່ນແຕ່ງກິນຕອນຫົວແລງພີ່ນ້ອງ ຝົນກໍຕົກຢູ່ເອີຍເນາະ ເດ້ ຊຸ່ມເຢັນຄັກເນາະ ຍອກໆແຍກໆຢູ່ນີ້. ດຽວຍ່າງພາພີ່ນ້ອງມາເບິ່ງເຮົາແຕ່ງຢູ່ຄົວກິນຕອນຫົວແລງນີ້ ດັງໄຟແລ້ວ. ໂອ້ຍ ໄຟສົນຊິດັບປະ ຕັ້ງໝໍ້ເນາະ ແຕ່ງກິນ. ນີ້ໃຫ້ພີ່ນ້ອງເບິ່ງເນາະວ່າເຮົາເຮັດຫຍັງກິນ. ຕົ້ມຊີ້ນໝູເນາະ ແກງຊີ້ນໝູໃສ່ຜັກກາດພີ່ນ້ອງ. ມື້ນີ້ແມ່ຝາກຊີ້ນໝູມາໃຫ້ ຜັກຂອງເຮົາເດ້. ມື້ວານນີ້ກິນແກງໜໍ່ເນາະ ຕອນຫົວແລງນະ ໄປສັບໜໍ່ຢູ່ລຸ່ມຫັ້ນ ຢູ່ເປັນຊຸມເປັນຊຸມເນາະ ກິນຕອນສວຍ ບໍ່ໝົດກະຕອນແລງມາຊ້ຳກິນ. ແຕ່ງກິນເອີຍ ທຳມະຊາດສຸດໆ ພີ່ນ້ອງເອີຍ. ນຸ່ນມັກຢູ່ແບບນີ້ ແຕ່ວ່າມັນກໍບໍ່ມີຄົນມີເອື້ອຍຫຍັງ ມັນວັງວຽງເນາະ. ນາຢູ່ບໍລິເວນອ້ອມຂ້າງນີ້ກໍ ເຂົາກໍມາໄຖຢູ່ ແຕ່ວ່າແລງມາແລ້ວມິດຈີລີເລີຍ ໜ້າຈະກັບເນາະ. ເອງກໍຢາກກັບຢູ່ ແຕ່ວ່າອີ່ພໍ່ວ່າທ່ຽວໄປທ່ຽວມາກໍຍາກ ວ່າມັນໄກບ້ານແດ່ເນາະ. ຈາກນາເຮົານີ້ ຄັນວ່າເຮົາເອົາລົດແຕັກໆເມືອກໍເກືອບ 2 ຊົ່ວໂມງຕິ ຄ່ອຍເມືອເນາະ. ປົກກະຕິຄັນວ່າຂີ່ລົດຈັກມັນກໍອາດຈະໄວປະມານ 40 ນາທີເນາະ. ໄກຈາກໝູ່ບ້ານ ກໍທີ່ນ້ອງເຫັນນີ້ແຫຼະ ມັນແມ່ນແຕ່ປ່າແກ່ເນາະ ບໍລິເວນອ້ອມຂ້າງກໍຄື ບາງຄົນວ່າ ໂອ້ ພູຫົວໂລ້ນ ມັນບໍ່ໄດ້ໂລ້ນເດີ ມາໃນຄວາມເປັນຈິງຄືມັນບໍ່ມີຄົນເລີຍພີ່ນ້ອງ. ບາງທີກໍບາງມື້ເຮົາມາກໍມີຄົນທ່ຽວໄປຮົ້ວໄປສວນ ຮອດໂມງເພິ່ນກໍກັບເນາະ ແຕ່ວ່າມານອນຈັ່ງຊີ້ກໍເຫງົາໆ ມອງໆ. ມື້ຄືນກໍແບບຝັນຮ້າຍ ແບບນຸ່ນຢ້ານເດ້ ວ່າແທ້ນຸ່ນມານອນປ່າຈັ່ງຊີ້ກໍແບບ ແຖວເຮົານອນສວນເຮົາຫັ້ນ ມັນຍັງມີແບບວ່າຄົນລ້ຽງເປັດລ້ຽງໄກ່ບໍລິເວນໃກ້ຄຽງເນາະ ກໍຍັງໄດ້ຍິນສຽງຄົນ ເຮົາກໍດີໃຈ. ອັນນີ້ຕົກແລງມາໄດ້ຍິນແຕ່ສຽງແມງໄມ້ກັບສຽງ ຈັກແມ່ນນົກແມ່ນໜູ ຈັກແມ່ນກະຮອກ ຈັກແມ່ນຫຍັງ ຮ້ອງແບບມ່ວນຢູ່ ແຕ່ວ່າເດິກມານອນບໍ່ຄ່ອຍຫຼັບ ຢ້ານ. ມື້ວານນີ້ວ່າຊິພາພີ່ນ້ອງເບິ່ງສະພາບຕອນກິນເຂົ້າປະມານ 8 ໂມງປາຍເນາະ ມືດໆ ພໍດີອ້າຍເຂີຍເຂົາເຈົ້າໄປຊອກຢູ່ຫາກິນແຫຼະ ໄປເລາະໄຕ່ຂຽດ ໄປເລາະຫຍັງນີ້ແຫຼະ ພໍດີມາກໍມາກິນເຂົ້ານຳກັນເນາະ ໃນຍາມມືດໆ ຄ່ຳໆ ພີ່ນ້ອງ. ຢູ່ພີ້ກໍບໍ່ໄດ້ຍິນສຽງຫຍັງ ນອກຈາກສຽງກົບ ສຽງຂຽດ ສຽງແມງໄມ້ປ່າ ພີ່ນ້ອງ ມິດຈີລີ. ເຊົ້ານີ້ຕື່ນມາພ້ອມກັບບັນຍາກາດທີ່ແບບວ່າຄ່ອນຂ້າງຈະແດດແຮງເນາະ ດຽວຊິໃຫ້ພີ່ນ້ອງເບິ່ງເນາະ ເພາະວ່າຕື່ນເຊົ້າມາກໍຄືແບບ ໜ້າຈະແດດມື້ນີ້ເນາະ ບໍ່ມີຝົນແລ້ວ ເພາະວ່າປົກກະຕິກໍຝົນທຸກມື້ທຸກມື້ເນາະ. ຟັງສຽງຂຽດ ອັນນີ້ຈະເປັນສຽງຢູ່ທົ່ງນານະພີ່ນ້ອງ ປະມານນີ້ເລີຍ. ດຽວເຮົາຈະໄປຍູ້ລົດໃນຍາມເຊົ້ານີ້ເນາະ. ສະພາບຕື່ນເຊົ້າມາ ໂອ້ຍ ຈະໄປທຳງານ ເອົານ້ຳໄປໜ້ອຍໜຶ່ງ. ເຮີ້ຍ ພີ່ນ້ອງ ເມື່ອຍ ເມື່ອຍຍ້ອນບໍ່ມີຄົນມາຊ່ວຍນີ້ແຫຼະ. ມື້ວານນີ້ກະສອງຄົນເຮັດວຽກເນາະ ໝົດມື້. ພໍ່ກໍເວົ້າຫັ້ນແຫຼະ ລາວມາ ລາວມາແປງຄັນນາແປງຫຍັງ. ມື້ນີ້ກໍໜ້າຈະບໍ່ມີຜູ້ໃດ ແຕ່ວ່າຊ້ຳແລ້ວກໍ ຊ້ຳປະມານສາມສີ່ໄຮ່ຫັ້ນນະ ໄຖແລ້ວ ແລ້ວກໍໜ້າຈະກັບເມືອພັກຜ່ອນກ່ອນ ມື້ອື່ນຄ່ອຍມາແປງເໝືອງ. ແລ້ວກໍມາຖາງຫຍ້າຄັນນາເນາະ. ເຮົາບໍ່ເຮັດກໍບໍ່ແລ້ວ ເຮົາກໍບໍ່ໄດ້ໄປເອົາແຮງງານຄົນອື່ນ ແລ້ວກໍບໍ່ໄດ້ຈ້າງໃຜອີກເນາະ ໃນການມາເຮັດນາແຕ່ລະປີ. ຈ້າງກໍຈ້າງໜ້ອຍໜຶ່ງເນາະ ບາງທີກໍຍາມນີ້ຄັນວ່າເຮົານານເຮັດນີ້ ເຂົາເຈົ້າມາຈ້າງກໍລາຄາຈະບໍ່ແພງຫຼາຍເນາະ. ຖ້າວ່າຊ່ວງທີ່ແບບວ່າເຂົາເຈົ້າໄຖ ຜູ້ໃດກໍດຳນາຊີ້ ລາຄາຈະແພງເນາະ ເຂົາເຈົ້າຈະເພີ່ມຂຶ້ນ ເພາະວ່າຄົນທີ່ມາຮັບເໝົາເຂົາເຈົ້າກໍຢາກໄດ້ເງິນ ຄືເວົ້າແຫຼະ. ນີ້ມື້ຄືນນີ້ ອ້າຍເຂີຍລາວມາໄຕ່ຂຽດແຖວນີ້ນະ ເຫັນລາວບຶດໜຶ່ງຈັບ ບຶດໜຶ່ງຈັບເນາະ ນຸ່ນຊິລົງມາໄຕ່ ນຸ່ນກໍເມື່ອຍໂພດ ບໍ່ຢາກມາ. ແຖວເທິງນີ້ອັນຫຼາຍນະ ຕົວຂຽດຕົວ ໄດ້ຍິນສຽງກົບສອງສາມໂຕນີ້ແຫຼະ ກົບອຶ່ງນີ້ນະ. ດຽວເຮົາຈະໄຖແຊ່ປະໄວ້ຈັ່ງຊີ້ ເພາະວ່າມັນຈະເຮັດໃຫ້ຫຍ້າເນາະຕາຍ ແລ້ວກະເຮັດໃຫ້ຫຍ້າແບບນີ້ມັນເປັນວິຕາມິນໃຫ້ເຂົ້າຫັ້ນແຫຼະ ໃຫ້ເຂົ້າງາມເນາະ. ເຮົາຈະບໍ່ໄດ້ໃສ່ປອກໃສ່ປຸຍມາຫຍັງ ປູກແບບທຳມະຊາດເນາະ ປູກແບບອໍແກນິກ. ແບບຊີ້ກໍບາງນານີ້ຈະມີປາ ມີປູເນາະ ມີປາ ເຂົາເຈົ້າມັກມາຊ້ອນຫໍ່ໝົກຮວກເອົາໄປຝາກປ້ານະເນາະ. ເຈົ້າມາຊ້ອນຈັ່ງຊີ້ແຫຼະ. ແຕ່ວ່າຢູ່ນາເຮົາແຕ່ກ່ອນນີ້ມີເນາະປາ ດຽວນີ້ແນວໃດມັນຫາຍເນາະ. ຍັງມີແຕ່ຂຽດກັບຫອຍຢູ່ອັນນານີ້ນະ. ກຽມຊິພາກັນຍູ້ລົດໄຖປະໄວ້ຢູ່ຫັ້ນລະ. ເຂົ້າກ້າຂອງເຮົາກໍເລີ່ມງາມແລ້ວພີ່ນ້ອງເອີຍ. ເນາະ ໃກ້ໆຊິພໍປູກແລ້ວ ອີກປະມານ 10 ມື້ກໍໜ້າຈະພໍປູກແລ້ວແຫຼະ. ແຕ່ຫາກໍໄຖນາເນາະ ຫາກໍໄຖ ຫາກໍລາດ. ດຽວນຸ່ນຊິພາພີ່ນ້ອງນີ້ມາດຶງລົດໄຖນຳກັນ ເພາະວ່າມື້ວານນີ້ ແຖວນີ້ນະຈະເປັນທາງຂຶ້ນເນາະ ອີ່ພໍ່ລາວມາຂຸດທີ່ເຮັດນາບ່ອນນີ້ນະ ຂຸດເປັນຂຸມໃຫຍ່ເລີຍແຫຼະ ພາກັນຖົມມື້ວານນີ້ ມັນເປັນເລື່ອງເນາະ. ລາວມາເຮັດຄັນນາຢູ່ບ່ອນນີ້ ວ່າ ໂອ້ ມັນແມ່ນທາງຂຶ້ນລົດນີ້ນາເນາະ ລາວກໍບໍ່ເບິ່ງ ຈຳເປັນໄດ້ມາຖົມອີກຕອນຫົວແລງຫັ້ນນະ ພາກັນຖົມ. ດຽວນີ້ກໍຈະໄປລາກລົດມາເນາະ ດຶງລົດມາ ເພາະວ່າຈະໄຖແຖວນີ້ເນາະ ຍັງເຫຼືອໜ້ອຍໜຶ່ງ. ອັນນີ້ ແລ້ວກໍອັນດຸດໃໝ່ຫຼຸມໜຶ່ງ ມານີ້. ດຽວນີ້ຍູ້ລົດໄຖແລ້ວເປັນທີ່ຮຽບຮ້ອຍ ນຸ່ນທັງຖືກດ່າ ເພາະວ່າບໍ່ແພ້ລົດໄຖເດ້ເນາະ ດຶງຊ່ວຍກັນສອງຄົນນີ້ຫຍຸ້ງຍາກສຸດ. ຫາກະແບບເອົາຂຶ້ນອັນນັ້ນໄດ້ ແລ້ວກະຈະໄຖ ເລີ່ມໄຖແລ້ວແຫຼະ. ກ່ອນຊິເຮັດວຽກແລ້ວນີ້ບໍ່ແມ່ນງ່າຍ ລົດໄຖນີ້ມັນບໍ່ແມ່ນຜູ້ຍິງເຮົາຊິເຮັດໄດ້ງ່າຍໆເລີຍໄດ໋ເນາະ. ສ່ວນຫຼາຍມັນວຽກຜູ້ຊາຍ ແມ່ນວ່າ ອັນເລື່ອງໄຖນານີ້ນະ ເຮັດນານີ້ນະ ຜູ້ຍິງເຮົາກໍໄປຫຼົກເຂົ້າກ້າບໍ ປູກນາໄດ້ຢູ່ເນາະ. ອັນທີ່ມາໄຖນາທຸກມື້ທຸກມື້ກໍບໍ່ໄຫວຄືກັນເດ້. ເງິນກໍ ໂອ້ ມື້ວານນີ້ຊ່ວຍແທ້ຊ່ວຍວ່າຈົນແບບມືຫຍັງແຕກເບິດ ເມື່ອຍເນາະ. ເດ້ ເຮົາເລີ່ມໄຖແລ້ວ. ລົດໄຖເນາະ ຕາຊ່າງໄຖດີໄຖລະອຽດພີ່ນ້ອງ. ຊື້ມານີ້ຄຸ້ມຄ່າສຸດໆເນາະ ໃນການໃຊ້ງານເນາະ. ແຕ່ລະເທື່ອກໍຄືເຮົາເອົາໄປຕາງຟືນຕາງຫຍັງກໍໄດ້ ແລ້ວກໍໄຖໃນຄວາມລະອຽດດີ. ກໍຊິແບບຍ້ອງລົດໄຖຢ່າງດຽວກໍບໍ່ໄດ້ເນາະ ຄັນວ່າຄົນໄຖມັນບໍ່ເກັ່ງແທ້ເນາະ ໃນການໄຖນາເຮັດນາ. ຕັ້ງແຕ່ປີກາຍເນາະ ເຮົາເລີ່ມຊື້ລົດໄຖນີ້ກໍຄືວ່າ ປີກາຍນີ້ໄດ້ເຂົ້າຫຼາຍກວ່າທຸກປີ. ປີກາຍນີ້ໄດ້ 51 ເປົາເນາະ. ປົກກະຕິແຕ່ລະປີເຮົາໄດ້ປະມານ 30 ປາຍເປົາ ເພາະວ່າຈ້າງຄົນອື່ນໄຖແລ້ວເຂົາເຈົ້າໄຖບໍ່ດີ ໄຖບໍ່ລະອຽດຫັ້ນນະ. ອັນນີ້ເຮົາມີລົດແລ້ວກໍເຮົາໄຖເອງ ມັນກໍຄັກເນາະ. ນີ້ປີທີສອງກໍໃຊ້ງານກໍຍັງຄັກຄືເກົ່າ ຍັງຄືອັນຕອນຊື້ໃໝ່ເນາະ. ມັນກໍໄຖໜ້ອຍໜຶ່ງ ມັນວ່າມື້ນີ້ໜ້າຈະບໍ່ໄດ້ໄຖແລ້ວ ເພາະວ່າໃຫ້ອັນເຈົ້າຂອງມັນຊ້ຳເອງ ເມື່ອຍເນາະ. ມັນກໍໄປເລາະຊອກອັນແນວກິນເດ້ ໄດ້ອັນຜັກໜ້ອຍໜຶ່ງເນາະ ໝາກແຂ້ງຂົມໜ້ອຍໜຶ່ງ ໄປຊອກໜໍ່ບໍ່ມີເນາະ. ແລ້ວກໍແລ່ນມາເບິ່ງລາວໄຖ ຢ້ານແບບເມື່ອຍແຮງກໍໄດ້ປ່ຽນຈັ່ງຊີ້ເນາະ. ຫຼັງຈາກທີ່ແລ້ວໄຖນາເນາະ ເຮົາກໍເອົາເຄື່ອງເອົາຂອງຂອງເຮົາມາລ້າງທຳຄວາມສະອາດເນາະ ລົດໄຖຂອງເຮົາຫັ້ນແຫຼະ ເພາະວ່າເຮົາກໍໃຊ້ງານຢ່າງໜັກເນາະ ເປັນເວລາສາມມື້ເຕັມໆ. ມື້ນີ້ກໍເປັນເວລາໜ້າຈະປະມານ 12 ໂມງ ຫຼືວ່າ 1 ໂມງນີ້ແຫຼະ ເພາະວ່າເຮົາຫາກໍກິນເຂົ້າສວຍແລ້ວເນາະ. ອີ່ພໍ່ເອົາເຂົ້າມາແລ້ວກໍມາໃຫ້ກັບເຂົ້າສວຍ ນີ້ມັນເຂົ້າເຊົ້າເນາະ ແລ້ວກໍໄຖນາກໍພໍດີແລ້ວ ແລ້ວກໍພໍດີພາກັນກຽມເຄື່ອງເນາະ ເອົາເຄື່ອງນອນ ມາຍຸມາຍະເນາະ ທັງນ້ຳໝອກນ້ຳມັນ ແລ້ວກໍກຽມເຄື່ອງຊິກັບບ້ານພີ່ນ້ອງ. ນູ່ນເດ ຍັງແລ່ນຂຶ້ນເມືອເທິງພູພຸ້ນເນາະ ຍັງມາຈອບອັນຕົ້ນໄມ້ຫັກ ແລ້ວນູ່ນກໍມາເກັບອັນນີ້ເນາະ ດອກໄມ້ປ່າ ເກັບໃສ່ເຕັມຖົງ ຊິເອົາເມືອບ້ານເນາະ. ກຽມເຄື່ອງຂອງເຮົາ ແລ້ວກໍພຸ້ນອັນຢູ່ເປົາແດ່ ລ້າງລົດຫາກໍແລ້ວເນາະ. ຕອນນີ້ຈະອອກເດີນທາງກັບບ້ານ. ມື້ນີ້ກໍຂີ່ລົດຕາຊ້າງເນາະ. ດຽວມາເບິ່ງ ເຮົາກັບບ້ານມື້ນີ້ຊິເປັນແນວໃດເສັ້ນທາງ ເພາະວ່າບໍ່ໄດ້ກັບບ້ານ ພໍດີເປັນເວລາສາມມື້ມື້ນີ້ເລີຍເນາະ. ແລ້ວວຽກແລ້ວ ອີກປະມານ 2 ອາທິດມາໃໝ່ ຕາກເຄື່ອງເຕັມລົດ ແຕ່ມັນກົກໄມ້ມາຍຸມາຍະເນາະ ແລ້ວກໍເຄື່ອງນອນພ້ອມອີກ. ຂັບລົດອອກຈາກນາໄປກໍເສັ້ນທາງຈະປະມານນີ້ພີ່ນ້ອງ. ມື້ນີ້ໂຊກດີຝົນບໍ່ຕົກແຕ່ເຊົ້າເນາະ ຕື່ນເຊົ້າມາມີແດດໜ້ອຍໜຶ່ງເນາະ. ດຽວນີ້ກໍຟ້າບົດຢູ່.